ໂຕ ເປີດພາບມາພີ່ນ້ອງ ທາງນີ້ອີກພີ່ນ້ອງ ຫົດຜັກ ຕັກນ້ຳກ່ອນພີ່ນ້ອງເອີຍ ຂອບໃຈ ເນາະ ນັບ 1200. 700,000 ນະ ຊິວ່າຊິນັບເງິນກໍບໍ່ເປັນ ນັບເງິນບໍ່ເປັນ ບັດນີ້ຕາຍ ບໍ່ມີເອີຍ ເທົ່າໃດ? ຈະຖ່າຍເລີຍ 790,000 ແມ່ນບໍ່? ເທົ່າໃດ? ເວົ້າໃໝ່ ເວົ້າແຮງ 790,000. ໝັ້ນໃຈຫຼືບໍ່? ບໍ່ເຕະ ບໍ່ໝັ້ນໃຈນັບໃໝ່ ເສັດບາດນີ້. ໂອເຄ ພີ່ນ້ອງເນາະ ເປີດພາບມາ ທາງອ້າຍສອງຄົນເພິ່ນກໍກຳລັງເຮັດ ຊິກໍ່ຂຶ້ນກ່ອນພີ່ນ້ອງເອີຍ ເພາະວ່າເທນຳຫຼັງ ເພາະວ່າບໍ່ທັນຊື້ທໍ່ມາພີ່ນ້ອງເນາະ ຕໍ່ໃສ່ນີ້ບໍ່ທັນຊື້ມາ ເລີຍໃຫ້ກໍ່ຂຶ້ນກ່ອນ ແລ້ວກໍເທນຳຫຼັງກໍໄດ້. ອີກຢ່າງປູນມັນຊິບໍ່ເຮ່ຍໄປໃສ ຖ້າເຮົາກໍ່ກ່ອນພີ່ນ້ອງເນາະ. ແຕ່ວ່າຕອນນີ້ອ້າຍເພິ່ນກຳລັງປັບດິນພີ່ນ້ອງເອີຍ ທາງແມ່ນ້ອງຈັນທະນາພີ້ແຫຼະ ຄົນອິດບລັອກພີ່ນ້ອງ. ທາງນ້ອງພິນກໍນັ່ງໃຫ້ກຳລັງໃຈ ບໍ່ຢາກໃຫ້ນ້ອງເພິ່ນເຮັດພີ່ນ້ອງ ກຳລັງຜ່າຕອກຜ່າຕັດນີ້ແຫຼະ ມັນກໍເຮັດຂອງໜັກບໍ່ໄດ້. ຈັກໜ້ອຍມັນຊິເຈັບກວ່າເກົ່າອີກ ເພາະວ່າເວລານ້ອງເພິ່ນເຮັດຍາມໃດ ເຈັບຍາມນັ້ນພີ່ນ້ອງເອີຍ. ບໍ່ວ່າກັນເນາະ. ສະບາຍດີເດີ ສະບາຍດີເດີ. ທາງບ່າວນົງກະເມືອແລ້ວພີ່ນ້ອງເນາະ ມີວຽກໄປຕໍ່ ເຫຼືອແຕ່ນີ້ແຫຼະ ສອງທ່ານພີ່ນ້ອງເອີຍ. ທາງບໍ່ຕູນກັບບໍ່ໂກກໍບໍ່ໄດ້ມາ. ສະບາຍດີເດີ ແມ່ນ້ອງຈັນທະນາ. ສະບາຍດີ. ໂດຍ ກ້ອງບໍ່ແຈ້ງປານໃດພີ່ນ້ອງ. ສະບາຍດີເດີ. ສະບາຍດີ. ໂອ້ ຄວນເນາະ ກ້ອງອ້າຍບໍ່ແຈ້ງ ກ້ອງຂາວຂຸ້ນນີ້ພີ່ນ້ອງ. ໄປ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປ ມີແຕ່ໄປຊ່ອຍທາງແມ່ນ້ອງຈັນທະນາ ເອົາ ຈັບກ້ອງໃຫ້ອ້າຍແດ່. ຄັບ ນີ້ ອອກກ່ອນ. ເວົ້າອີຫຍັງ? ເດີ ໄປ ໃຫ້ກຳລັງໃຈ. ຈັກປະຊາແພກ ກູຈະເລ່ນ. ມາ ໃຈຫຼາຍ ຈະຢູ່ບ່ອນເກົ່າບໍ່ໄດ້. ມືກອງອາສາສະໝັກ ສະບາຍດີອີກຄັ້ງ. ຢູ່ບ່ອນເກົ່າຕ້ອງໄປ ນີ້ ບ່າວເມກຊ່ອຍຕະຫຼອດພີ່ນ້ອງ. ອ້າຍເພິ່ນກໍ່ກ່ອນ ເທມາຊິ ນ້ອງພິນນີ້ບໍ່ຊ່ອຍກໍໄດ້ພີ່ນ້ອງເອີຍ ບໍ່ສະບາຍ. ກຳລັງໃຈ. ໄດ້ແລ້ວ ພໍລະ ກໍ່ຝາຊິດ ໄປປັບດິນໃຫ້ອ້າຍເພິ່ນຫັ້ນນະ. ນ້ອງພິນ ຈັບກ້ອງໃຫ້ແດ່ ຫາເດ້. ປັບດິນໃຫ້ ດີກວ່າຢູ່ຊື່ໆ ພີ່ນ້ອງ. ດິນກ້ອນຫີນ. ຫຶ? ກ້ອນຫີນມັນໃຫຍ່. ດິນມັນເຫຼືອແລ້ວ. ໄດ້ສວນອອກຢູ່ບໍ່ນີ້? ສວນອອກ ມັນເຫຼືອ. ໃຫ້ມັນສວດໆ ໜ້ອຍໜຶ່ງ ພໍໄດ້ຫົດລົງ ໃຫ້ມັນແຈບ. ຫຍັບມາໃກ້ໆ ເນາະ ຫຍັບມາໃກ້ໆ. ພຸ້ນ ຖ່າຍບ່າວເມກພຸ້ນ ໂຕດຶງວິວ. ໄດ້ກຳລັງໃຈຈາກນ້ອງພິນແຫຼະ ນ້ອງເມກເອີຍ ນ້ອງເມກມີກຳລັງໃຈ. ຊ່ວຍກັນນະ. ສາຍຈວດ ນີ້ຫ້ອງນ້ຳນີ້. ໂອເຄ ໄດ້ແລ້ວ ສຸດຍອດ. ເຫຼືອແລ້ວ ປ່ອຍນ້ຳມາໃສ່ເນາະ. ມັນພຸ່ນໆ ສ່ຳໜຶ່ງກໍໄດ້ແລ້ວ ເຮົາຫົດນ້ຳກັນເນາະ. ຈັກໜ້ອຍໃຫ້ລາງວັນເດີ ຖ້າຈັບກ້ອງ ບໍ່ຮູ້ວ່າຈັບຕົງຫຼືບໍ່ ພີ່ນ້ອງເອີຍ. ຈັກໜ້ອຍຊິຈ້າງເດີ. ແຕ່ເຫັນໃນກ້ອງກໍໄດ້ແລ້ວ. ແມ່ນ. ເຫັນຕົວຄົນໃນກ້ອງ. ເຫຼືອດິນ ມັນຈະເອົານ້ຳມາປ່ອຍໃສ່ບໍ່? ແຕ່ວ່າບໍ່ທັນແຫ້ງຕອນນັ້ນເນາະ. ເພິ່ນກໍ່ກ່ອນ. ຫຶ? ປ່ອຍ. ຮະ? ຫຶ? ແມ່ນ. ເອີ ບໍ່ ສູງ. ໄດ້ເອົາອອກຫັ້ນນະ. ມັນເຫຼືອກໍເອົາອອກຫັ້ນນະ ເຮັດແນວໃດ? ຢາກກໍ່ຊ່ອຍຢູ່ ດູ ຢ້ານແຕ່ມັນບໍ່ງາມ. ບໍ່ຕົງບໍ່? ໄດ້ແລ້ວ. ໄດ້ບໍ່? ບໍ່ ຕົວນີ້ເຂົ້າໃນໜ້ອຍໜຶ່ງ. ໄດ້ເອີ. ພະຍາຍາມເອົາໃຫ້ມັນອອກນອກນະ. ອອກນອກ. ສ່ຳນີ້. ເຮັດຕອນນັ້ນບໍ່ຖືກເລີຍນະ. ບໍ່ ໃສ່ ເອີ ໃສ່ເທບ ເອີ ເອີ ຂຶ້ນ. ໃສ່ ຮູ້ສຶກວ່າຍັງນະ ຍັງເດ້ພໍ່. ຊື້ໄດ້ຢູ່ນະ. ຢ້ານມັນບໍ່ຢູ່. ໄດ້ບໍ່ສ່ຳນີ້? ໂອເຄ ໄດ້ລະ. ໄຫວເດ້ ສາຍຈວດພີ່ນ້ອງ. ເຄີຍເດ້. ມື້ອື່ນນະ ມີແຕ່ວ່າເຂົາເຈົ້າມາທັນ ແລ້ວກໍຊື້ທໍ່ຫຍັງມາໃສ່. ເງິນມີບໍ່? ພຸ້ນ ທາງບ່າວນົງ. ບ່າວນົງບໍ່? ເງິນນຳເພິ່ນບໍ່? ອໍ ເງິນນຳຂ້ອຍ ແຕ່ວ່າລາວສັ່ງ. ລາວສັ່ງແລ້ວບໍ່? ເພິ່ນຊິສັ່ງມື້ອື່ນ ສັ່ງທັງບານປະຕູທັງຫຍັງເດ້. ໃຫ້ເຂົາມາສົ່ງບາດດຽວເລີຍ. ໂດຍ ແລ້ວເຮົາຈັ່ງມາຈ່າຍ. ໂດຍ. ເພາະວ່າລາວຊິຮູ້ນຳເທົ່າໃດເທົ່າໃດ. ໂອ້ ອາກາດຮ້ອນພີ່ນ້ອງເອີຍ. ທາງນັ້ນກໍ ນເຮັດກ່ອນພີ່ນ້ອງເອີຍ ເຫື່ອແຕກເລີຍ ທາງນີ້ກໍໄດ້ ບໍ່ປາກບໍ່ຕີງເລີຍອ້າຍ ເຮັດຢ່າງດຽວ. ເຮັດຢ່າງດຽວ ເຂົາເຮັດເຂົາແລ້ວລະ ບໍ່ໄດ້ສົນນຳໃຜແລ້ວ ບໍ່ໄດ້ສົນ ເວົ້າຄ່ອຍກໍບໍ່ໄດ້ຍິນ ຕ້ອງເວົ້າດັງແດ່ນະພີ່ນ້ອງ. ອ້າຍ ຮາໂຫຼ ຮາໂຫຼ ຄິດວ່າຈັກມື້ຊິແລ້ວ? ຮະ? ຄິດວ່າຈັກມື້ແລ້ວ? ໂອ້ນະ ປະມານ 2 ອາທິດແຫຼະ 2 ອາທິດ 2 ອາທິດ ໂຕ ປະມານ 2 ອາທິດ 2 ອາທິດແລ້ວ. ຮະ? 2 ອາທິດບໍ່? ເອີ ປະມານ 2 ອາທິດ ຄັນບໍ່ຄາວຽກ ທິດໜຶ່ງ. ອໍ ຄັນຄາວຽກ 2 ອາທິດ. ໂດຍ ເຮັດ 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 ບໍ່ຢາກກວນອ້າຍເພິ່ນລະ. ໂອ້ຍ ບໍ່ມີເສົາ ບໍ່ມີເຮັດງານ ຄັນຢູ່ກໍຂີດກິດ ໃຫຍ່ເຕີບເນາະ. ຫ້ອງນ້ຳບໍ່? ໂອ້ ໃຫຍ່ເດ້. ມາດຕະຖານຢູ່. ບໍ່ເຈັບຢາກໄດ້ສ່ຳນີ້ແຫຼະ ເຮືອນສ່ຳນີ້ ຫ້ອງອັດ ຫ້ອງສະຕູດິໂອ ຄັນໄດ້ສ່ຳນີ້ ປະໂທ້. ເວລາຮ້ອນກໍນັ່ງຫຼິ້ນຢູ່ໃນຫ້ອງນ້ຳ ເຢັນດີ. ໄປ ແຕ່ວ່າເຮົາຊິຖ່າຍເປັນຊ່ວງເອົາພີ່ນ້ອງ. ໂຕ ເປີດພາບມາພີ່ນ້ອງ ທາງນີ້ອີກພີ່ນ້ອງ ຫົດຜັກ ຜັກ ຕັກນ້ຳກ່ອນພີ່ນ້ອງ. ນ້ຳເຮັດກິນນີ້ແຫຼະ. ໂອ້ ໃສ່ນ້ຳນີ້ເລີຍບໍ່? ທາງນັ້ນກໍເຮັດວຽກ ທາງນີ້ກໍຕັກນ້ຳກ່ອນ. ຈັ່ງໃດ ຊິໄປບໍ່ ໄປທຳງານ? ແຕ່ວ່າອ້າຍຫ້າມແລ້ວບໍ່ໃຫ້ໄປ. ຖາມແລ້ວວ່າແມ່ເຕີມນ້ຳມູກນ້ຳມັນໄຖນອກໄຖນານີ້ເທົ່າໃດ? ອີແມ່ກໍບໍ່ຮູ້. ເອົາ ກໍເຮົາເຄີຍຈ້າງຜ່ານມານະ ເທົ່າໃດ? ປີກາຍ ປີກາຍ ບໍ່ຮູ້ນຳແຫຼະ ນ້ອງບໍ່ໄດ້ຈ້າງ. ຊ່ວງຫັ້ນອີສັງແຫຼະ ພວກແມ່ດຳນາ ນ້ອງບໍ່ໄດ້ຢູ່ບ້ານ. ບໍ່ໄດ້ຖາມແມ່ບໍ່ວ່າເທົ່າໃດ? ບໍ່ ແມ່ກໍບໍ່ໄດ້ບອກຈ້ະ. ຄິດວ່າຖາມແລ້ວ ເພິ່ນວ່າອີສັງແຫຼະ ເພິ່ນວ່າໃຊ້ຈ່າຍເບິດແຫຼະ ລົດເພອີສັງ ຊື້ນ້ຳມັນນີ້ແຫຼະ. ບໍ່ຮູ້ແຫຼະ ເພິ່ນວ່ານັ້ນນະ. ແຕ່ວ່າບໍ່ໃຫ້ໄປຫັ້ນແຫຼະ ຊ່ອຍເບິ່ງວຽກງານຢູ່ນີ້ຫັ້ນນະ. ໂດຍ. ຖ້າວ່າໄປແຮ່ງບໍ່ສະບາຍແບບນີ້ເນາະ ບ່າວເມກເນາະ. ໂດຍ. ແຮ່ງບໍ່ສະບາຍແບບນີ້. ເຮັດວຽກໜັກເດ້ບັດ ເຈັບຢູ່. ເຈົ້າພັກບໍ່ໄດ້ເດ້ ເຈົ້າໄປເຮັດວຽກທາງອື່ນນີ້ ເຂົາຈ້າງເຈົ້າ. ບໍ່ ແຕ່ປີ 2024 ວັນທີ 20 ປາຍ ເດືອນ 8 ນີ້ເດ້. ອ້າວ ບໍ່ທັນເຊົາບໍ່? ບໍ່ ຄັນຂ້ອຍເຮັດວຽກ 2 ປີ ປີປາຍ ປີປາຍ ຄັນມັນຮອດເດືອນ 8 ວັນທີ 20 ປາຍ ເດືອນອີສັງ ປີນີ້ກະຮອດແຫຼະ 2 ປີ ນີ້ກຳລັງປີປາຍ. ບໍ່ ຄັນເຮັດວຽກໜັກມັນອັນນັ້ນ ມັນເຈັບບ່ອນເຂົາຜ່າຕັດຫັ້ນແຫຼະ. ແຮ່ງວ່າຊິໄປທຳງານ ທຳງານເຈົ້າຕ້ອງເຮັດເບິດມື້. ຊ່ວງຫັ້ນແຮ່ງຄັກ ຢູ່ອີສັງ ເມືອແຕ່ໂຮງໝໍ ຢູ່ 2-3 ເດືອນ ອອກໄປຮັບຈ້າງເລີຍ. ແມ່ນລະ ເດືອນ 5 ນ້ອງອອກ ພໍດີເດືອນ 6 ເດືອນ 7 ນ້ອງຍັງຮັບຈ້າງ ນ້ອງຫາເງິນພໍໄດ້ໄຖນາ. ບໍ່ ກໍບໍ່ມີຄົນຫາ. ແຕ່ວ່າປີນີ້ບໍ່ໄປກໍໄດ້. ອີ່ຕົ້ນຫັ້ນແຫຼະເນາະ. ໃຫ້ນ້ອງເພິ່ນໄປ. ກິນແບບນີ້ເລີຍບໍ່? ບໍ່ ອັນນີ້ນ້ຳໜຶ້ງເຂົ້າ. ນ້ຳກິນແບບໃດ? ນ້ຳກິນ ຂະໜາດຕອນນີ້ແຕ່ຕາຫັ້ນໃສ່ກັ່ນຕອງ. ເອົາໄປຖອກໃສ່ນ້ຳກັ່ນຕອງຫັ້ນ. ໂດຍ. ຕອງກ່ອນ. ມັນກັ່ນດີບໍ່? ບໍ່ແມ່ນ. ໄດ້ຢູ່ ມັນມີອັນຫົວກັ່ນນ້ຳ. ມັນກໍດີຢູ່ເດ້. ແຕ່ກໍບໍ່ຮູ້ນະ. ແຕ່ເຮົາກໍບໍ່ໝັ້ນໃຈນະ ເຊື່ອໄດ້ສ່ຳໃດ. ມັນກໍໄຄກວ່າບໍ່ຕ້ອງ. ໂດຍ. ເພິ່ນກິນແນວນີ້ເລີຍ. ຖ້າບໍ່ເຈັບນີ້ກິນໄດ້ແບບ ອີຊ່ວງຫັ້ນກະກິນໄດ້ ຄົນທີ່ບໍ່ມີກັ່ນຕອງຫັ້ນ ກະກິນແບບນີ້ຫັ້ນແຫຼະ. ບັດມີກັ່ນຕອງກະໃສ່ກັ່ນຕອງ. ຕຸກຢາຂະຫຍາຍທຳມະດາ. ບໍ່ມີກະຕຸກໃສ່ ກິນເລີຍ. ບໍ່ແມ່ນຊອຍນະ ຍ່ອຍນ້ອງເພິ່ນແດ່ ແຮງບໍ່ສະບາຍ. ສ້າງຖຽງກັນແຫຼະ ຖຽງກັນເອງເດ້ສອງຄົນ. ຖຽງກັນເອງ ເຮັດກັນເອງເອົາດິ. ບໍ່ແມ່ນ ບໍ່ແມ່ນຖຽງກັນພີ່ນ້ອງເອີຍ ເພາະວ່າຄັນເວົ້າ ຄຸຍງານຢູ່ ຄັນເວົ້າຄ່ອຍມັນບໍ່ໄດ້ຍິນ. ເພິ່ນບໍ່ໄດ້ຍິນ. ເພິ່ນຫູໜວກເດ້. ຄືບໍ່ປານໃດເນາະ ເພິ່ນກໍເລີຍເວົ້າກັນສຽງດັງ. ຄືຢູ່ມັນກະ ຖ່າຍຮູບໄວ້. ເຊົາເລີຍຂີ້ລ້າຍ. ຮຽບຮ້ອຍແລ້ວ ເຮັດຫຍັງຕໍ່ບັດນີ້? ຊິເຮັດອີ່ສັງຕໍ່ ມັນບໍ່ມີ. ຮຽບຮ້ອຍພີ່ນ້ອງ ແຕ່ວ່າທາງບ່າວເຈັບກໍຊິໄປເບິ່ງທາງນັ້ນຕໍ່ ແຕ່ວ່າຊິມອບເງິນໃຫ້ນ້ອງເພິ່ນກ່ອນພີ່ນ້ອງເອີຍ. ແຕ່ວ່າພໍ່ເພິ່ນໃຫ້ຊື້ປາຊື້ອີ່ຫຍັງກໍໄດ້ໃຫ້ນ້ອງພິນ ສ່ວນທີ່ເຫຼືອກໍແມ່ນເຕີມນ້ຳມູກນ້ຳມັນ ເພື່ອໄຖນອກໄຖນານີ້ແຫຼະພີ່ນ້ອງເອີຍ. ເພາະວ່າບໍ່ຢາກໃຫ້ນ້ອງເພິ່ນໄປພີ່ນ້ອງເອີຍ ຕາມທີ່ບ່າວເຈັບໄດ້ຖ່າຍຄລິບເມື່ອວານ ແຕ່ວ່າລົງມື້ນີ້ ແຕ່ວ່າຜູ້ໃຫຍ່ເພິ່ນເຫັນອີກນະ ກໍເລີຍສົ່ງເງິນມາໃຫ້ທາງບ່າວເຈັບ 1,200 ບາດພີ່ນ້ອງເນາະ ຫັກ 3% ກໍເຫຼືອເທົ່າໃດຈຶ່ງວ່າກັນພີ່ນ້ອງເນາະ. ເອົາ ຂອບໃຈ ເນາະ ນັບ 1,200. 700,000 ນະ ເມື່ອວານຊິນັບເງິນກໍບໍ່ເປັນ. ນັບເງິນບໍ່ເປັນບັດນີ້ ຕາຍ ບໍ່ມີເອີຍ ເທົ່າໃດ? ຈະຖ່າຍເລີຍ. 790,000 ແມ່ນບໍ່? ເທົ່າໃດ? ເວົ້າໃໝ່ ເວົ້າແຮງ. 790,000. ໝັ້ນໃຈແລ້ວບໍ່? ບໍ່ເຕະ. ບໍ່ໝັ້ນໃຈນັບໃໝ່. ເສັດບາດນີ້. ໝັ້ນໃຈ. ໝັ້ນໃຈ. ໂດຍ. ຖ້າໝັ້ນໃຈແລ້ວກະຝາກໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນພໍ່ເພິ່ນຢູ່ທາງຝັ່ງໄທຫັ້ນແຫຼະ ພໍ່ເພິ່ນກະຢາກຊ່ວຍເຫຼືອ ແບບບໍ່ຢາກໃຫ້ໄປທຳງານຫັ້ນນະ. ໂດຍ. ເອົາເງິນນີ້ເກັບໄວ້ຮັກສາ ເຕີມນ້ຳມູກນ້ຳມັນ ແລ້ວກະເວລາເຮັດນາຫັ້ນແຫຼະເດີ. ໂດຍ. ມາພະນົມມືຂອບອົກຂອບໃຈເພິ່ນ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ເມດຕາໃຫ້ນ້ອງ. ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ. ແລະທີມງານຫຼາຍໆຄົນເດີ. ໄດ້ ໄດ້ ຢາກສັ່ນໆ ພີ່ນ້ອງເອີຍ ແບບ ມາອາຍ ແຕ່ຈັ່ງສັ່ນເດີ. ໂດຍ. ທາງບ່າວເຈັບກໍຊິໄປອັບເດດພຸ້ນແຫຼະ. ສ້າງທາງນັ້ນຕໍ່ພີ່ນ້ອງເນາະ. ໄປ ບໍ່ທັນພັກບໍ່? ຍັງຊິໃສ່ສອງກ້ອນອີກ ພີ່ນ້ອງເອີຍ ບໍ່ຍອມພັກເລີຍ ສ້າງໄດ້ ແຕ່ເວົ້າດັງເດ້ ສ້າງສອງຄົນຊ່ຳຜິດກັນ ຈິງກໍບໍ່ໄດ້ຜິດນະ. ນະ ຊ່າງເອີຍ ຢ່າເດີ ຢ່າຜິດກັນເດີ. ທາງນັ້ນກໍມາແລ້ວພີ່ນ້ອງເອີຍ ລົດຂົນຊາຍ. ມີແຕ່ຈັ່ງຊັ້ນເດີພໍ່ເດີ ເຮັດແລ້ວເດີ. ມີແຕ່ວ່າທາງເຮົາກະຊິໄປທາງອື່ນກ່ອນ ໄປວຽກທາງອື່ນ ແຕ່ໃຫ້ເຮັດນັ້ນແຫຼະ ຄ່ອຍໆເຮັດເດີ ຊ້າກະຢ່າ ແຕ່ວ່າຢາກໃຫ້ມັນງາມ ຍິນບໍ່? ໄວນີ້ກະຖາມວ່າຢາກໄດ້ບໍ່ ມັນກະຢາກໄດ້ໄວຫັ້ນນະ ແຕ່ວ່າມັນກະສຳຄັນທີ່ສຸດກໍຄືຢາກໃຫ້ມັນງາມ. ນີ້ຄ່ອຍເຮັດ ຮູ້ສຶກວ່າໃຫຍ່ຫຼາຍພີ່ນ້ອງເອີຍ. ພຸ້ນ ປະມານນີ້ພໍ່ແມ່ພີ່ນ້ອງເອີຍ ກໍບໍ່ມີຫຍັງມາກມາຍ ໄກ່ກອງຫຍັງນະ. ທາງເຮົາກໍຊິອອກເດີນທາງກ່ອນພີ່ນ້ອງເອີຍ ແຕ່ວ່າມື້ອື່ນກໍຊິມາໃໝ່ ຖ້າບໍ່ມີວຽກທາງອື່ນພີ່ນ້ອງເອີຍ ກໍຊິມາທາງນີ້ແຫຼະ ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເອີຍ. ວ່າທາງບ່າວນົງກໍຊິຊື້ທໍ່ມາໃຫ້ ແລ້ວກໍບົງກົບບານປະຕູ ທາງບ່າວເມກກໍຊິຈ່າຍເງິນນຳຫຼັງເອົາ ມີແຕ່ວ່າໃຫ້ອ້າຍນົງເພິ່ນສັ່ງກ່ອນພີ່ນ້ອງເອີຍ. ທາງບ່າວເຈັບກໍມີແຕ່ວ່າໜ້າທີ່ມາອັບເດດຫັ້ນແຫຼະ ໃຫ້ພີ່ນ້ອງໄດ້ເບິ່ງ ວ່າງົບທາງບ່າວເຈັບກໍບໍ່ທັນມີ ງົບສ້າງຫ້ອງນອກຫ້ອງນ້ຳພີ່ນ້ອງເອີຍ. ທາງໃດກໍຄືກັນ ໄດ້ຄືກັນເບິດແຫຼະພີ່ນ້ອງເອີຍ. ທາງນີ້ກໍຊ່ອຍ ທາງໃດກໍໄດ້ ບໍ່ວ່າກັນນະ. ໂອເຄ ພີ່ນ້ອງເນາະ ບ່າວເຈັບກະ ບ່າວເມກກະຂໍອະນຸຍາດເດີນທາງກ່ອນພີ່ນ້ອງເນາະ. ຈັ່ງໃດກະຂອບອົກຂອບໃຈ ຂອບຄຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງເນາະ ແລ້ວກະເບິ່ງຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກະບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກໍໃຫ້ມັນລ່ຳລວຍໆເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສາທຸພີ່ນ້ອງ. ໄປພີ່ນ້ອງ ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ໄປກ່ອນ ສະບາຍດີເດີ.